ໂຈ້ບຸນສ່ອງເປັນຫຍັງຄືບວດບໍ? ອັນນີ້ຊິເລົ່າໄປເນາະ ເຈົ້າເວົ້າ ເຈົ້າ ເພາະວ່າເຄີຍບວດກ່ອນໜ້ານີ້ແລ້ວເນາະ ບວດແຕ່ຕອນນ້ອຍໆກໍເຄີຍບວດ ດຽວເຈົ້າເລົ່າຕັ້ງແຕ່ຕອນບວດຈົນຮອດປັດຈຸບັນນີ້ເນາະ ບວດຕອນແລກນະ ບວດໃນຄັ້ງຈົນຮອດປັດຈຸບັນນີ້ເນາະ ບວດເມື່ອວັນທີ 15 ເດືອນ 4 ປີ 2017 ບວດຢູ່ທີ່ວັດປ່າ ບໍ່ແມ່ນເນາະ ວັດລັດຕະນະແກ້ວມະນີໂຮມ ບ້ານເຊບັ້ງຫຽງ ທ່າເມືອງສອງຄອນ ແຂວງສະຫວັນນະເຂດ ພະອຸປັດຊາໂດຍ ພະເດດພະຄຸນ ຍາທ່ານ ຈັນ ສິລິປຸນໂຍ ອະດີດປະທານ ອພສ ເມືອງສອງຄອນ ເຈົ້າອະທິການວັດ ແລະກະເປັນປະທານ ອພສ ເຂດພ້ອມ. ຕອນບວດນັ້ນກໍຄືພະເດດພະຄຸນປູ່ພາຍ ອັດຖະກຳໂມ ເຈົ້າອະທິການວັດປ່າອຳພະວັນວະນາລາມ ບ້ານໜອງພູມົນ ເມືອງສອງຄອນ ແຂວງສະຫວັນນະເຂດ ຊຶ່ງເປັນປູ່ ຫຼືວ່າເປັນຄູບາອາຈານທີ່ໂຈ້ບຸນສ່ວງເຄົາລົບນັບຖື ເຮືອນຕິດກັນກັບໂຈ້ບຸນສ່ວງ. ເພິ່ນໄດ້ເອົາໂຈ້ບຸນສ່ວງໄປບວດເນາະ ເພິ່ນເປັນອົງທີ່ພາໂຈ້ບຸນສ່ວງໄປບວດ. ຕອນແລກນະ ໂຈ້ບຸນສ່ວງຕອນນັ້ນກຳລັງຮຽນຢູ່ ປ.4 ແລ້ວກະບວດເນາະ ອອກໂຮງຮຽນບວດເລີຍໃດ໋. ຕອນນັ້ນນະ ອອກໂຮງຮຽນແລ້ວ ບໍ່ໄດ້ຄິດຈະຮຽນຕໍ່ແລ້ວ ອອກຈາກໂຮງຮຽນເພື່ອໄປບວດ. ບວດແລ້ວ ແລ້ວກໍໄປຢູ່ວັດປ່າ. ຕອນນັ້ນໂຈ້ບຸນສ່ວງຍັງບໍ່ຈັກໂທລະສັບດອກ ຍັງບໍ່ຈັກໃຊ້ໂທລະສັບ ຍັງບໍ່ເຄີຍໃຊ້ໂທລະສັບ ຍັງບໍ່ຮູ້ຈັກອິນເຕີເນັດ ຍັງບໍ່ຈັກຄວາມຮັກ ຍັງບໍ່ຈັກຫຍັງເລີຍໃດ໋. ຕອນນັ້ນນ້ອຍໆນະ ເປັນເດັກນ້ອຍເຕະຂີ້ຝຸ່ນຕາມແຖນານີ້ແຫຼະ ຫຼິ້ນໝາກບີ ຫຼິ້ນຢາງ ຫຼິ້ນເຕັ້ນຢາງນຳຜູ້ຍິງ. ໂຈ້ບຸນສ່ວງເປັນຄົນທີ່ມັກໄປນຳຜູ້ຍິງ ຫຼິ້ນນຳຜູ້ຍິງ ໂອ້ຍ ໝູ່ມີແຕ່ຜູ້ຍິງ ແຕ່ຈິດໃຈກໍເປັນຜູ້ຊາຍຢູ່ຫັ້ນນະ. ແລ້ວກໍໄປບວດເນາະ ໄປບວດກັບເພິ່ນ. ຫຼັງຈາກບວດໃນມື້ນັ້ນຕອນເຊົ້າ ແລ້ວໂຈ້ບຸນສ່ວງກັບພະເດດພະຄຸນປູ່ກໍໄດ້ໄປຢູ່ທີ່ວັດປ່າອຳພະວັນວະນາລາມ ບ້ານໜອງຜືມຸນ ເມືອງສອງຄອນ ໃນແຂວງສະຫວັນນະເຂດ ໃນມື້ນັ້ນເລີຍນະ. ໃນມື້ນັ້ນນະ ມີໂຍມແມ່ລົມບົນ ແລ້ວກະໂຍມແມ່ຈູມ ຊຶ່ງເປັນແມ່ໃຫຍ່ຂອງໂຈ້ບຸນສ່ວງເອງ ແລ້ວກະແມ່ ແລ້ວກະພະເດດພະຄຸນປູ່ ແລ້ວກະອີກຫຼາຍໆຄົນເນາະ ໄປສົ່ງຢູ່ຫັ້ນ. ໂຈ້ບຸນສ່ວງຢູ່ຫັ້ນເປັນໄລຍະເວລາ 6 ເດືອນ 6 ເດືອນ. ມາຮອດວັນທີ 15 ວັນທີ 15 ເດືອນ 8 ເອີຍ ບໍ່ແມ່ນ ວັນທີ 15 ເດືອນ 9 ປີ 2017 ໂຈ້ບຸນສ່ວງຈຶ່ງໄດ້ຍ້າຍຈາກວັດປ່າອຳພະວັນວະນາລາມ ມາຮຽນຕໍ່ຢູ່ທີ່ວັດລັດຕະນະລາສີແກ້ວມະນີໂຮມ ບໍ່ແມ່ນ ວັດລັດຕະນະລາສີ ບ້ານປາກຊ່ອງ ເມືອງສອງຄອນ ແຂວງສະຫວັນນະເຂດ ເພື່ອເຂົ້າຮຽນຊັ້ນ ປ.5 ໃດ ຮຽນ ປ.5 ໃດບາດນີ້ນະ ບໍ່ໄດ້ຮຽນມາເປັນເວລາ 4 5 6 ເດືອນ ອອກໂຮງຮຽນ ມາຮຽນຕໍ່ ປ.5 ເນື່ອງຈາກວ່າພະເດດພະຄຸນປູ່ເພິ່ນເຫັນຄວາມສຳຄັນໃນການສຶກສາ ຢາກໃຫ້ລູກໃຫ້ຫຼານນີ້ໄດ້ຮ່ຳໄດ້ຮຽນໃຫ້ຈົບ. ນີ້ຄືຈຸດປ່ຽນທີ່ເຮັດໃຫ້ໂຈ້ບຸນສ່ວງຢູ່ມາຈົນຮອດສູ່ປັດຈຸບັນນີ້ ແລ້ວກໍໄດ້ຮ່ຳໄດ້ຮຽນເນາະ ຊຶ່ງລາຍລະອຽດອາດຈະບໍ່ໄດ້ເວົ້າຫຼາຍເນາະ ແລ້ວກໍຮຽນຢູ່ປາກຊ່ອງເປັນໄລຍະເວລາ 5 ປີ ຕັ້ງແຕ່ ປ.5 ມ.1 ມ.2 ມ.3 ມ.4 ຜ່ານອີ່ຫຍັງມາມາກມາຍຫຼາຍປະການເນາະ ອັນຢູ່ປາກຊ່ອງ 5 ປີນະ. ຫຼັງຈາກນັ້ນກຳລັງເສັງຈົບຊັ້ນ ມ.4 ກໍໄດ້ພົບກັນກັບພະອາຈານຈີໂນ່ ແກ້ວວິໄລ ພັນທະປັນໂຍ ແລ້ວກໍໄປຢູ່ວັດໂນນຜາຍ ບ້ານໂນນຜາຍ ຊຶ່ງເປັນວັດໃກ້ໆຄຽງກັນກັບວັດປາກຊ່ອງຫັ້ນແຫຼະ. ໄປຢູ່ຫັ້ນເນາະ ກໍໄດ້ຫຼາຍເດືອນເຕີບ. ຫຼັງຈາກນັ້ນກໍໄດ້ຂຶ້ນມາຢູ່ວັດສຸນັນທາ ມາວັດສຸນັນທາຄັ້ງແລກໃນວັນທີ 29 ເດືອນ 7 ມາຫຍັງ? ມາເສັງຈົບຊັ້ນເນາະ ມາເສັງຈົບ ມ.4 ຢູ່ທີ່ວັດໄຊຍະພູມ ໂຮງຮຽນ ມ.ປາຍສົງວັດໃຫຍ່ໄຊຍະພູມ ຊຶ່ງໃນແຂວງສະຫວັນນະເຂດ ມີໂຮງຮຽນສົງຢູ່ທີ່ເປັນ ມ.ຕົ້ນ ກໍຫຼາຍ ຫຼາຍເມືອງເນາະ ແຕ່ວ່າທີ່ເປັນ ມ.ປາຍ ກໍມີແຕ່ຢູ່ແຂວງສະຫວັນນະເຂດ ຢູ່ນະຄອນໄກສອນ. ໂຈ້ບຸນສ່ວງກໍໄດ້ມາເສັງ ຊຶ່ງມານຳກັນ 12 ອົງ ແລ້ວກໍມາພັກຢູ່ວັດສຸນັນທາເນາະ ເພາະວ່າມາໃນ 12 ອົງ ເພິ່ນຈະແບ່ງໃຫ້ແຕ່ລະວັດ ແຕ່ລະວັດ ແຕ່ລະວັດ ວັດລະຫ້າອົງ. ຊຶ່ງໂຈ້ບຸນສ່ວງໄດ້ມາຢູ່ທີ່ວັດສຸນັນທາ ເຂົ້າມາວັດສຸນັນທາຄັ້ງແລກກໍຄືວັນທີ 29 ນະ ວັນທີ 29 ເດືອນ 7 ນີ້ໄດ໋. ອັນນີ້ມາຢ່າງບໍ່ເປັນທາງການ ມາເສັງເນາະ ຊຶ່ງມານຳກັນກໍມີໂຈ້ບຸນສ່ວງ ແລ້ວກໍມີສາມະເນນຄອນສະຫວັນ ຈັນທະໜອມ ແລ້ວກໍມີສາມະເນນເຕົາ ສາມະເນນໂດ ໄຊຍະເພັດ ບ້ານນາທັງເນາະ ສາມະເນນເຕົາກັບບ້ານນາທັງ ສາມະເນນຄອນສະຫວັນກັບບ້ານນາທັງ ແລ້ວກໍສາມະເນນສິດ ສາມະເນນສິດນີ້ ບ້ານອັນນັ້ນ ບ້ານນານົກຂຽນ ບ້ານນານົກຂຽນ ແຕ່ບໍ່ຈື່ວ່າເມືອງຫຍັງ ໜ້າຈະເມືອງຈຳພອນບໍ ບ້ານນານົກຂຽນ ແລ້ວກໍນີ້ແຫຼະ ຫ້າອົງເນາະ ມາພັກຢູ່ນີ້ ໄລຍະເວລາກໍປະມານທິດໜຶ່ງນີ້ແຫຼະ ເສັງຈົບຊັ້ນ. ຫຼັງຈາກນັ້ນກໍເສັງຈົບ ກໍຫຼາຍອົງກໍແຍກຍ້າຍກັນໄປເນາະ ຊຶ່ງໂຈ້ບຸນສ່ວງກໍເປັນອົງດຽວທີ່ຍັງຢູ່ວັດສຸນັນທາຕໍ່ ກາຍນັ້ນໝູ່ກໍເພິ່ນສິກເນາະ ແລ້ວກໍສາມະເນນຄອນສະຫວັນ ຊຶ່ງໄປຮຽນຕໍ່ຢູ່ວຽງ ໄປຮຽນຕໍ່ຢູ່ວຽງ ແລ້ວກໍໄປຮຽນມະຫາຢູ່ປະເທດເພື່ອນບ້ານ. ຫຼັງຈາກນັ້ນກໍ ເສັງແລ້ວກໍຢູ່ມາເນາະ ແລ້ວຈົບບຸນຊ່ວງກໍໄດ້ກັບລົງໄປປາກຊ່ອງ ຫຼືວ່າໄປວັດປ່າ ໄປວັດໂນນຜາຍຄືນ. ແລະບັດນີ້ເນາະ ຫຼັງຈາກນັ້ນຈົບບຸນຊ່ວງກໍໄປຢູ່ ແລະມາຮອດວັນທີ 12 ວັນທີ 12 ເດືອນສິງຫາ ຫຼືວ່າເດືອນ 8 ປີ 2022 ກໍຄືມື້ທີ່ມາຢູ່ວັດສຸນັນທາຢ່າງເປັນທາງການ ໂດຍມີລາຍລັກອັກສອນ ກໍຄືມີພະເດດພະຄຸນພະອາຈານຈີນູ ແກ້ວວິໄລ ຊຶ່ງຫຼາຍໆຄົນກໍຊິຮູ້ຈັກເນາະ ພະອາຈານຈີນູ ແກ້ວວິໄລ ແລ້ວກໍມີພະເດດພະຄຸນຫຼວງປູ່ບຸນມາ ສຸວັນນະລາດ ຊຶ່ງເປັນລຸງຂອງຈົບບຸນຊ່ວງເອງ ລຸງຂອງຈົບບຸນຊ່ວງເດ້ ລຸງໝາຍເຖິງອ້າຍຂອງແມ່ຫັ້ນນາ ພາມາສົ່ງ ແລ້ວກໍມີຍາພໍ່ບ້ານ ພໍ່ບ້ານລົວ ພໍ່ບ້ານລົວ ອັນນີ້ລະເພິ່ນເປັນນາຍບ້ານ ເປັນພໍ່ບ້ານບ້ານໂນນຜາຍ ພໍ່ບ້ານລົວ ນາມສະກຸນເພິ່ນດຳລົງບຸນ ພໍ່ບ້ານລົວມາສົ່ງ ຂີ່ລົດວີໂກ້ມາໃນວັນທີ 12 ມາຝາກກັບພະເດດພະຄຸນຍາທ່ານໃຫຍ່ ວົງສິນ ລັດຕະນະພອນ. ນີ້ຄືມື້ມາຢູ່ວັດສຸນັນທາ ຫຼືວ່າມາຢູ່ສະຫວັນນະເຂດຢ່າງເປັນທາງການ ແລ້ວກໍຢູ່ມາຈົນຮອດປັດຈຸບັນນີ້. ອັນນີ້ຄືຄວາມເປັນມາແບບບໍ່ໄດ້ລະອຽດ ແຕ່ວ່າໃຫ້ເຂົ້າໃຈເສັ້ນທາງເນາະ ແບບເກືອບຈະວ່າລະອຽດ. ກໍຢູ່ມາຈົນຮອດປັດຈຸບັນນີ້ ກໍຢູ່ວັດສຸນັນທາຕັ້ງແຕ່ປີ 2022 22 23 24 25 26 5 ປີ 10 ກວ່າປີເລີຍເດ້ ຈົບບຸນຊ່ວງບວດນີ້ ບໍ່ໄດ້ແມ່ນມື້ນີ້ມື້ວານໃດ 10 ກວ່າປີນີ້ ໜຶ່ງທົດສະວັດແລ້ວ ໜຶ່ງທົດສະວັດແລ້ວໃດ. ເພາະສະນັ້ນ ໂອ້ ຜ່ານມາມັນຫຼາຍນະ. ສິ່ງທີ່ສຳຄັນກໍຄື ຖ້າເຮົາບໍ່ຫຍຸ້ງກ່ຽວກັບເລື່ອງພາຍນອກຫຼາຍຈົນເກີນໄປ ມັນກໍບໍ່ໄດ້ເຮັດໃຫ້ເຮົາຢາກສິກໃດ. ເຮົາຢູ່ແລ້ວມັນລຶ້ງ ມັນເຄີຍ ມັນສະໜິດສະໜົມ ຢູ່ກັບວັດກັບວາ ມັນຢູ່ໄດ້. ແລ້ວກໍອີກຢ່າງນະ ການບວດແຕ່ເລັກໆນ້ອຍໆ ບວດແຕ່ນ້ອຍນີ້ ມັນບໍ່ທັນໄດ້ມີຄວາມສຸກກັບໂລກພາຍນອກຫຼາຍ ມັນກໍເລີຍເຮັດໃຫ້ຢູ່ໃນວັດໄດ້. ເພາະວ່າຫຍັງ? ເພາະເຮົາບໍ່ໄດ້ເຄີຍມີຄວາມສຸກ ມັນກໍບໍ່ໄດ້ດຶງ ບໍ່ໄດ້ຈ່ອງໄງ ເຮົາຢູ່ວັດໄດ້ແລ້ວ. ນັ້ນແຫຼະ ນີ້ກໍຄືແບບເຫດການຫຍັງຕ່າງໆທີ່ແບບຜ່ານມາ ເວົ້າມາແລ້ວເສົ້າ ເວົ້າມາແລ້ວກໍດີໃຈ. ມັນກໍມີຫຼາຍແນວເນາະ ມັນກໍມີທັງຄວາມສຸກຄວາມທຸກປະປົນກັນ ມັນເປັນເລື່ອງທຳມະດາຂອງໂລກນະ. ເຫັນບໍ່ເພິ່ນເວົ້ານະ ອີ່ຫຍັງເກາະ ອີ່ຫຍັງເກາະ ລືມແຫຼະ ບໍ່ຈື່ ລືມແລ້ວກໍບໍ່ວ່າ. ມັນມີເກີດຂຶ້ນຕັ້ງຢູ່ກໍດັບໄປທຸກຢ່າງນະ. ຄົນເຮົາມັນມີທັງສຸກມີທັງທຸກນັ້ນແຫຼະ ປະປົນກັນໄປ. ໃຜຊິມີແຕ່ມີຄວາມສຸກຕະຫຼອດ ໃຜກໍຊິທຸກຕະຫຼອດ. ເພາະສະນັ້ນມັນກໍມີປະປົນກັນໄປຫັ້ນເນາະ. ອັນນີ້ກໍຄືເຫດການຫຍັງຕ່າງໆທີ່ຈົບບຸນຊ່ວງເຄີຍຜ່ານມາເນາະ. ການເຄື່ອນໄຫວກໍຫຼາຍເນາະ. ປັດຈຸບັນນີ້ກໍຈົບແລ້ວ ມ.ປາຍ ຮຽນຕໍ່ປະລິນຍາຕີປີ 1 ຢູ່ທີ່ສະຖາບັນໄຊສົມບັດເຕັກໂນໂລຊີ ຫຼືວ່າວິທະຍາໄລໄຊສົມບັດເຕັກໂນໂລຊີ ປີ 1 ເນາະ. ກໍປະມານນີ້ແຫຼະ ຈົບເລີຍເດ້. ທີ່ຈິງເວົ້າຫຼາຍມັນກໍຫຼາຍເນາະ ອັນນີ້ເວົ້າໜ້ອຍໆ.